ວກເຮົາຫັ້ນນະ ຄັນເຮົາບໍ່ມີທີ່ເພິ່ງ ຄັນເຮົາບໍ່ມີພະລັດຕະນະໄຕເປັນທີ່ເພິ່ງຊີ້ນະ ມັນບໍ່ມີອັນໃດເລີຍໃນໂລກນີ້ນະ ສິ່ງທີ່ວ່າເປັນທີ່ເພິ່ງອັນປະເສີດ ເປັນສິ່ງທີ່ເພິ່ງອັນກະເສມນະ. ຄັນເຮົາຊິເອົາຕົ້ນໄມ້ເປັນທີ່ເພິ່ງ ຫຼືວ່າເອົາດິນຟ້າອາກາດ ພູເຂົາ ຈອມປວກ ສັດສາວາສິ່ງເປັນທີ່ເພິ່ງ ຄູບາວ່າມັນເພິ່ງບໍ່ໄດ້ ມັນເພິ່ງບໍ່ອັນນັ້ນ ເພາະວ່າສິ່ງເຫຼົ່ານັ້ນມັນກໍມີຄວາມທຸກຄືກັນ ເພິ່ງຜີເພິ່ງສາງຫັ້ນນະ ມັນມີຄວາມທຸກຄືກັນ ມັນກໍທຸກຄືກັນກັບພວກເຮົານີ້ແຫຼະ ຫິວໂຫຍກັນ ມັນກະຢາກຂໍຄືກັນກັບພວກເຮົານີ້ແຫຼະ ມັນກະມີກິເລດຄືກັນກັບພວກເຮົານີ້ແຫຼະ ສິ່ງດັ່ງກ່າວຫັ້ນນະ. ຕົວຢ່າງວ່າພວກສັດ ພວກອັນນີ້ ພວກຜີ ພວກສາງ ພວກຫຍັງຕ່າງໆ ປ່າໄມ້ພູເຂົາຫຍັງຕ່າງໆ ບໍ່ທໍ່ພະລັດຕະນະໄຕ ບໍ່ທໍ່ພະພຸດ ພະທຳ ພະສົງ ຜູ້ເພິ່ນທີ່ປະຕິບັດ ຄືພະສົງກໍຊິປະຕິບັດກິເລດເບົາບາງ ຄືພະພຸດທະເຈົ້າເຮົານີ້ ຜູ້ເປັນກະສັດ ຜູ້ເປັນລູກລາຊາ ພະເຈົ້າແຜ່ນດິນ ເພິ່ນມີທຸກສິ່ງທຸກຢ່າງ ມີສ້າງບາລະມີ ເອີ້ນວ່າຫຼາຍອະສົງໄຂແສນມະຫາກັບ ສ້າງບາລະມີ 10 ທັດ ທານບາລະມີ ສິນບາລະມີ ເນກຂຳມະບາລະມີ ສັດຈະບາລະມີ ຫຍັງຕ່າງໆ ວິລິຍະບາລະມີ ປັນຍາບາລະມີ ເພິ່ນສ້າງມາເບິດແລ້ວ ເຕັມປ່ຽມແລ້ວ ເພິ່ນເຕັມແລ້ວ ອານິສົງ ຫຼືວ່າບາລະມີຂອງເພິ່ນເຕັມ ເພິ່ນກໍໄດ້ມາບອກມາສອນພວກເຮົາຊັ້ນນະ. ເພິ່ນຮູ້ວ່າເວລາຕາຍໄປແລ້ວ ຄົນເຮົາເຮັດບາບໄປຕົກນະລົກ ຄັນມີສິນ ມີຫິລິໂອດຕັບປະ ມີຄວາມເກງກົວຕໍ່ບາບ ຢ້ານຕໍ່ບາບ ຄືການເຮົາບຽດບຽນສັດອື່ນຈັ່ງຊີ້ນະ ມັນໄປຕົກນະລົກວ່າຊັ້ນ ເພິ່ນກໍຮູ້ເບິດເລີຍ ແມ່ນບໍ່ພໍ່ໃຫຍ່? ເພິ່ນຮູ້ເບິດເດ້ ເພິ່ນກໍໄດ້ວ່າ ມັນມີທາງສາມທາງທີ່ຈະໃຫ້ພວກເຮົາໄປ ເຮົາຊິເອົາທາງໃດ? ອະບາຍະພູມສີ່ ເປດ ອະສຸລະກາຍ ສັດນະລົກ ສັດເດຍລະສານ ຫຼືວ່າທາງໄປສະຫວັນຈັ່ງຊີ້ນະ ຫຼືວ່າໄປມາເກີດເປັນມະນຸດອີກ ຫຼືວ່າທາງຫຼຸດພົ້ນໂດຍການທີ່ບໍ່ວຽນວ່າຍຕາຍເກີດ ເພິ່ນຮູ້ທາງເບິດ ເພາະວ່າເພິ່ນອີ່ຫຍັງເພິ່ນຮູ້ ເພິ່ນມີຍານທັດສະນະຂອງເພິ່ນ ເອີ້ນວ່ານະລົກເພິ່ນກໍຮູ້ ສະຫວັນເພິ່ນກໍຮູ້ ນິບພານເພິ່ນກໍຮູ້ຊັ້ນນະ. ບັດນີ້ພວກເຮົາຍັງມີໂອກາດ ຍັງມີຊີວິດຢູ່ ພວກເຮົາຊິເລືອກເອົາທາງໃດ ຕົວຢ່າງ ຄັນເຮົາຢາກໄປສະຫວັນ ເຮົາກໍເຮັດແຫຼະ ທານ ສິນ ພາວະນາ ນີ້ຄືກັນ ເຮົາທານຈັ່ງຊີ້ ເຮົາມີເຂົ້ານ້ຳໂພຊະນາອາຫານ ເຮົາກໍທານເອົາ ເພື່ອຫຍັງ? ເວລາເຮົາທານໄປແລ້ວ ຈິດໃຈມັນກໍສະບາຍເນາະ ແມ່ນບໍ່? ບໍ່ແມ່ນວ່າທານໄປແລ້ວກໍຍັງເສົ້າໝອງ ຍັງຕຶງຄຽດ ຍັງຈັ່ງຊັ້ນຈັ່ງຊີ້ນີ້ ຮ້າຍດ່າໂກດກັນ ແຄ້ນອາຄາດພະຍາບາດກັນ ຖຽງກັນ ທະເລາະວິວາດກັນ ບໍ່ໄດ້ແມ່ນໄດ໋ເນາະ. ຖ້າເຮົາເຮັດແບບຊີ້ ເຮົາເຮັດດ້ວຍຄວາມສະຫງົບ ແມ່ນບໍ່? ເຮັດແລ້ວກໍສະບາຍໃຈ ໂອ້ຍ ຄູບາສັນຈັງຫັນເຮືອນເຮົາ ໂອ້ຍ ມີຄວາມສຸກເດ້ ແລ້ວກໍມີແຂກຄົນມາ ຢ້າວມາເຮືອນເຮົາ ໂອ້ ເປັນສິລິມຸງຄຸນເດ້ ຊັ້ນ ມັນດີໃຈເນາະ ແນວນັ້ນເນາະ. ເມື່ອດີໃຈແລ້ວຫັ້ນແຫຼະ ເອີ້ນວ່າເປັນອາລົມຂອງສະຫວັນ ເອີ້ນວ່າຈິດເຮົາມັນກໍເສບອາລົມດັ່ງກ່າວ ເອີ້ນວ່າໃຈເຮົາມັນກໍເສບໃນອາລົມຕົວນີ້ ມັນກໍໄປເກີດດີ. ຖ້າວ່າເຮົາຮ່າງກາຍແຕກສະຫຼາຍ ຫຼືວ່າເຮົາດັບຂັນ ເຮົານຶກຍາມໃດ ເຮົາກໍເປັນບຸນຍາມນັ້ນ ມັນກໍໄປສູ່ພົບພູມທີ່ດີ. ເພາະວ່າຈິດເຮົານີ້ມັນມາອາໄສຮ່າງກາຍເດ້ ອາໄສຮ່າງກາຍ ອາໄສຫຍັງ ທາດສີ່ ດິນ ນ້ຳ ລົມ ໄຟ ໃຈຂອງເຮົາຫັ້ນນະ. ເຫັນບໍ່ ອັນນັ້ນ ຜູ້ເປັນພໍ່ເປັນແມ່ເຮົາ ຜູ້ເປັນເຖົ້າເປັນແກ່ ຜູ້ເຂົາ ຫຼືວ່າຄົນໃກ້ຊິດເຮົານີ້ ຜູ້ເຂົາຕາຍໄປນະ ຕາຍໄປແລ້ວກໍໄປຈູດເນາະ. ບັດນີ້ຈິດແລ້ວ ບັດນີ້ມັນກໍອອກ ຈິດໃຈຂອງເຮົານະ ມັນກໍໄປຫາສະເຫວີຍອາລົມ ໄປພົບພູມໃໝ່ ຫາຮ່າງກາຍໃໝ່ ແມ່ນບໍ່? ນັ້ນແຫຼະ ຄືທີ່ທີ່ໄປຂອງຄົນເຮົາສ່ວນຫຼາຍນະ ມັນຈະໄປເກີດໃນສິ່ງດັ່ງກ່າວ. ສະນັ້ນເຮົາຕ້ອງເນັ້ນໜັກທາງດ້ານຈິດໃຈ ເອີ້ນວ່າສາສະໜາພຸດເຮົາ ສາສະໜາແຫ່ງປັນຍາ ສາສະໜາແຫ່ງຈິດໃຈ ສາສະໜາແຫ່ງຄວາມຫຼຸດພົ້ນ ສາສະໜາແຫ່ງຄວາມຜູ້ຮູ້ ຜູ້ຕື່ນ ຜູ້ເບີກບານ ແມ່ນບໍ່? ບໍ່ແມ່ນຜູ້ງົມງາຍເດ້ ງົມຊາວໄປ ຈັບຜິດຈັບຖືກຢູ່ ອັນນີ້ກະນັບຖື ອັນນີ້ກະພູເຂົາກະນັບຖື ຜີກະນັບຖື ຈັ່ງຊັ້ນຈັ່ງຊີ້ ມັນກໍເລີຍບໍ່ສະຫວ່າງຫັ້ນນະ ແມ່ນບໍ່? ອັນນີ້ເຮົາເອົາຕົວດຽວນີ້ໂລດນີ້ ຕົວຢ່າງວ່າ ເອົາພະພຸດ ພະທຳ ພະສົງນີ້ ຕົວຢ່າງວ່າຄືຄົນຊິຕາຍນີ້ ຖ້າບໍ່ມີພະພຸດພະທຳພະສົງນີ້ ມັນຈະຕົກໃຈໄດ້ວ່າ ໃຈເຮົານີ້ ໂອ້ ຊິໄປຢູ່ໃສເດ? ທ້າວຫາຫຍັງກໍບໍ່ເຫັນແມ່ນບໍ່? ຕົກໃຈໄດ໋ ເວລາຄົນຊິໃຈຊິຂາດນີ້ ຊິຕາຍ ນອນຢູ່ໂຮງພະຍາບານ ຫຼືວ່າປ່ວຍ ນອນຕິດຕຽງຢູ່ນີ້ນະ ເມື່ອເຮົາບໍ່ມີທີ່ເພິ່ງຫັ້ນນະ ມັນຊິຕົກໃຈ ໂອ້ ແຕ່ຖ້າຕົງກັນຂ້າມ ຖ້າເຮົາມີພະພຸດພະທຳພະສົງ ຫຼືວ່າເຮົາມີທານສິນພາວະນານີ້ ມັນຍັງມີໃຈ ມັນຍັງໝັ້ນໃຈຢູ່ເດ້ ມັນຍັງມີທີ່ເກາະຢູ່ ມັນກໍບໍ່ໄດ້ຕົກໃຈ ມັນກໍອຸ່ນໃຈ ເມື່ອອຸ່ນໃຈຫັ້ນແຫຼະ ເອີ້ນວ່າເປັນອະລິຍະຊັບເຮົາ ເປັນສະບຽງເຮົາ ເກາະໃຫ້ເຮົາໄປດີ ເອີ້ນວ່າ ອຸປະມາອຸປະໄມ ພະລັດຕະນະໄຕນີ້ເໝືອນເຮືອ ເໝືອນສິ່ງທີ່ຮອງຮັບເຮົາ. ຄັນເຮົາບໍ່ມີເຮືອ ໃຈເຮົາກໍເໝືອນເຮົາຖິ້ມກ້ອນຫີນລົງນ້ຳ ມັນກໍຈົມລົງທີ່ຕ່ຳແມ່ນບໍ່? ຄັນມີແນວຮອງຮັບ ມັນກໍຄ້າງຢູ່ ມັນກໍລອຍຢູ່ແມ່ນບໍ່? ອັນນີ້ຄືກັນແຫຼະ ເຮົາມີທານສິນພາວະນານີ້ ເຮົາຕ້ອງເຮັດເອົາ ເຮົາຕ້ອງ